ສະບາຍດີພີ່ນ້ອງ ກັບທັກທາຍສະບາຍດີ ສະຫວັດດີ FC ສູ່ຜູ້ທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສຸກຄົນອິນດີເດີພີ່ນ້ອງ. ຕອນນີ້ບ່າວສຸກກະກຳລັງຊິອອກໄປເມືອນາພີ່ນ້ອງ ເມືອນາ ຫຼືວ່າບ້ານສວນບ່າວນ້ອຍຫັ້ນແຫຼະເນາະ ເຊິ່ງຫ່າງກັນຈາກບ້ານພໍ່ແມ່ບ່າວສຸກນີ້ ບ້ານຕັງຫຼາງນີ້ປະມານເກືອບ 10 ກິໂລພຸ້ນແຫຼະເນາະພີ່ນ້ອງ 6-7 ກິໂລ ກະໄກກັນເຕີບຢູ່ເນາະ. ຫຼັງຈາກມື້ວານນີ້ພີ່ນ້ອງ ເຮົາໄປຊື້ລົດມາເນາະພີ່ນ້ອງ ກະບໍ່ທັນໄດ້ຖ່າຍໃຫ້ພີ່ນ້ອງເບິ່ງຫຼວງຫຼາຍອີ່ຫຍັງຊ້ຳເນາະ ໃນຊ່ອງບ່າວສຸກພີ່ນ້ອງ. ມື້ນີ້ກະເລີຍວ່າຊິອອກໄປນາ ໄປຣີວິວລົດໃຫ້ເບິ່ງແບບລະອຽດອີກທີໜຶ່ງເນາະພີ່ນ້ອງ ວ່າລົດນີ້ມັນເປັນລົດອີ່ຫຍັງອີ່ຫຍັງຈັ່ງຊີ້ນະ ເພາະວ່າມີບາງຄົນເພິ່ນກະຖາມວ່າລົດ ອັນ ມັນມີໂຟວິນບໍ່ ມັນອັນນັ້ນບໍ່ ມັນຈັກເທົ່າໃດເທົ່າໃດອີ່ຫຍັງນະ ເພິ່ນຖາມຢູ່ເນາະພີ່ນ້ອງ. ບ່າວສຸກຊິພາໄປຣີວິວໃນຄລິບນີ້ກັນເລີຍເນາະພີ່ນ້ອງ ວ່າລາຍລະອຽດຂອງລົດມັນເປັນແນວໃດ. ປະ ດຽວອອກໄປນາກັນພີ່ນ້ອງ. ມີລົດກະບໍ່ສາມາດຈອດໄວ້ຢູ່ເຮືອນຕົວເອງໄດ້ເນາະພີ່ນ້ອງເອີຍ ເພາະວ່າມັນຂ້າມນ້ຳບໍ່ໄດ້. FC ບອກໃຫ້ບ່າວສຸກເອົາລົດຂ້າມເນາະ ຂໍອະໄພເດີພີ່ນ້ອງ ມັນເອົາຂ້າມຍາກພີ່ນ້ອງເອີຍ ມັນເອົາຂ້າມຍາກ ມັນຍາມຝົນແດ່ ທາງມັນຍາກພີ່ນ້ອງ ກະເລີຍບໍ່ຢາກເອົາຂ້າມ ເອົາໄປຈອດໄວ້ພຸ້ນດີກວ່າເນາະ. ຈະມາທາງເຂົ້າ ຊິພໍ້ມາທາງເຂົ້າພີ່ນ້ອງ. ຕອນນີ້ເຮົາມາຮອດບ້ານໜອງດູແລ້ວເນາະພີ່ນ້ອງ ເຊິ່ງນາບ່າວນ້ອຍ ຫຼືວ່ານາບ່າວສຸກເນາະ ນາບ່າວສຸກ ບ້ານບ່າວນ້ອຍ ຢູ່ນີ້ແຫຼະພີ່ນ້ອງ ຢູ່ບ້ານໜອງດູ. ນີ້ເປັນທາງເຂົ້າບ້ານສວນ ຫຼືວ່າບ້ານນາແຫຼະພີ່ນ້ອງ ບ້ານນາບ້ານທົ່ງ. FC ເພິ່ນວ່າບໍ່ມີສວນພໍ ບໍ່ມີຕົ້ນໄມ້ພໍ ກົກກະເອີ້ນບ້ານສວນ ເພິ່ນວ່າ. ອັນນີ້ມັນເອີ້ນບ້ານນາ ເອີ້ນບ້ານຫຍັງກະໄດ້ພີ່ນ້ອງ ເອົາທີ່ສະບາຍໃຈເນາະ ບ້ານໄຮ່ບ້ານນາກະເອີ້ນໄປ. ອັນນີ້ທາງເຂົ້າທີ່ເຮົາເຮັດພີ່ນ້ອງ ທີ່ບ່າວສຸກຈົກເງິນຕົວເອງເຮັດເນາະ. ອັນນີ້ເປັນທາງສ່ວນລວມເດີພີ່ນ້ອງ ທີ່ບ່າວສຸກທ່ຽວຢູ່ນີ້ ເປັນທາງຂອງ ເອີ້ນວ່າຂອງລັດເລີຍເນາະ ຂອງໝູ່ບ້ານຫັ້ນແຫຼະ ບໍ່ແມ່ນທາງສ່ວນໂຕ. ນີ້ຈະຮອດນີ້ເນາະພີ່ນ້ອງ ທາງທີ່ເຮົາເຮັດເຂົ້າມາ. ສ່ວນເລີຍຮົ້ວໂຕນີ້ໄປນີ້ກະເປັນທາງເຮົາແລ້ວບັດນີ້ ສ່ວນບຸກຄົນແລ້ວບັດນີ້ພີ່ນ້ອງ. ຮະ ລົດໄປໃສລະເຮີຍ? ບ່າວນ້ອຍເອົາລົດໄປໃສລະ? ມາຮອດນາແລ້ວພີ່ນ້ອງ. ນີ້ທາງເຂົ້າບ້ານສວນເຮົາກະເຮັດເຂົ້າ ເດີນທາງດີເລີຍເນາະ ສະດວກສະບາຍ. ຮອດບ້ານສວນແລ້ວ ແຕ່ວ່າບໍ່ເຫັນລົດພີ່ນ້ອງ. ສົງໄສບ່າວນ້ອຍເອົາໄປຂ້າງນອກເນາະ. ໂອ້ ກໍອອກມາກະອີ່ແມ່ມາເຮັດບ່ອນຈອດລົດ ລົດໃໝ່ຂະໜາດເນາະ. ໃສລະ ລົດໃໝ່ໄປໃສລະ? ຕອນນີ້ນ້ອງຊາຍເຮົາກະມາແລ້ວເນາະພີ່ນ້ອງ. ບ່າວສຸກມາ ວ່າຊິມາຖ່າຍຄລິບຣີວິວລົດໃຫ້ FC ເບິ່ງຫັ້ນແຫຼະເນາະ ເພາະວ່າມື້ວານນີ້ໄປຖ່າຍຄລິບ ກະບໍ່ໄດ້ຖ່າຍລາຍລະອຽດຫຍັງເນາະພີ່ນ້ອງ. ໄປຖ່າຍ ມີແຕ່ໄປຖ່າຍຊື້ຢ່າງດຽວ ບອກລາຄານັ້ນໂນ່ນນີ້ເນາະ. FC ບາງຄົນເພິ່ນກະບໍ່ຮູ້ວ່າລົດມັນມີຂໍ້ມູນອີ່ຫຍັງອີ່ຫຍັງແດ່ ວ່າຊິເປັນລົດ ຍີ່ຫໍ້ ແລ້ວກະເກຍນັ້ນໂນ່ນນີ້ເນາະພີ່ນ້ອງ. ມື້ນີ້ກະເລີຍວ່າຊິມາຣີວິວໃຫ້ເບິ່ງ. ນ້ອງຊາຍເພິ່ນອອກໄປຊື້ຂອງເນາະພີ່ນ້ອງ ນຳລົດອອກໄປ ກະເລີຍນັ່ງຖ້າເພິ່ນ. ແມ່ກະອອກມາເນາະ ມື້ນີ້ກັບພໍ່ບ່າວສຸກພີ່ນ້ອງ. ເພິ່ນອອກມາເບິ່ງລົດໃໝ່ ມາມຸກອັນນີ້ ຊື້ລົດໃໝ່ ແຕ່ວ່າບໍ່ໄດ້ເອົາໄປເຮືອນເນາະພີ່ນ້ອງເນາະ. ເພື່ອຂອງໃໝ່ຫັ້ນນະ ຊື້ລົດໃໝ່ເນາະ ກະບໍ່ໄດ້ຮອດເຮືອນ ກະທ່ຽວມາຫາລົດ. ນີ້ຄືທ່ຽວມາ າ ດຽວມາຫາໂລດ. ມາ ຊິມາຣີວິວລົດໃຫ້ເບິ່ງເນາະ. ເອັຟຊີຖາມວ່າລົດອັນນັ້ນອັນນີ້ ລົດນີ້ກໍຄືອີຊູຊູດີແມັກເນາະພີ່ນ້ອງ ເປັນເກຍກະປຸກເນາະ. ເພິ່ນຖາມວ່າເກຍກະປຸກຫຼືເກຍອໍໂຕ້ ນີ້ຄືເກຍກະປຸກ ແລ້ວກະຈັກອີ່ຫຍັງ 1.9 ບໍ່? ຈັກ 1.9 ຈັກ 1.9 ເດີພີ່ນ້ອງ. ເຮົາຊື້ມືສອງໃນລາຄາ 687 ລ້ານ ແຕ່ວ່າໜ້ອຍໆ 687 ລ້ານ ຫຼືວ່າ 1 ລ້ານບາດ. 1 ລ້ານບາດ. 1 ລ້ານບາດເຕັມໆ. ມາ ຊິມາຣີວິວຂ້າງໃນ. ໂອ້ ບ່າວສຸກຂັບລົດບໍ່ເປັນພີ່ນ້ອງ ຢາກຣີວິວໃຫ້ເບິ່ງ ແຕ່ວ່າຂັບລົດບໍ່ເປັນ. ແອບຢູ່ ບັດມີເງິນ ມີອັນນັ້ນພຸ້ນແຫຼະ. ໂອ້ ຄັນບ່າວສຸກມີເງິນ ບ່າວສຸກກະຊື້ຢູ່ແລ້ວພີ່ນ້ອງ. ມີເງິນແລ້ວກະແບບວ່າຢາກມີລົດເປັນຂອງຕົວເອງຈັ່ງຊີ້ນະ. ບ່າວສຸກຍັງມີຄວາມຝັນຢູ່ ຍັງບໍ່ທັນໄດ້ມີເງິນເນາະ. ອັນນີ້ເປັນລົດຂອງບ່າວນ້ອຍ ອີ່ພໍ່ອີ່ແມ່ເນາະພີ່ນ້ອງ ແລ້ວກະເອື້ອຍບ່າວສຸກ ເພິ່ນເກັບເງິນກັນເລີຍ. ບ່າວສຸກບໍ່ມີສ່ວນອອກເງິນເລີຍລົດຄັນນີ້ເນາະ ແຕ່ວ່າກະຂີ່ນຳເພິ່ນຫຼາຍຢູ່ດອກພີ່ນ້ອງ ເພິ່ນໃຫ້ຂີ່ເນາະ. ແຕ່ວ່າຄັນບ່າວສຸກໄປວຽກໄປງານຜູ້ດຽວນະບໍ່ຍາກດອກພີ່ນ້ອງ ບ່າວສຸກຈັບມໍເຕີໄຊໄປແລ້ວກໍແລ້ວ. ແຕ່ວ່າແບບວຽກໃຫຍ່ໆ ແບບນັ້ນໂນ່ນນີ້ເນາະພີ່ນ້ອງ ໄປຫັ້ນໄປນີ້ ກະໜ້າຈະໄດ້ໃຊ້ລົດຄັນນີ້ເນາະ. ເປີດຈັ່ງໃດບັດນີ້? ສະຕາດເບິ່ງ. ກະສະຕາດຢ່າງນີ້. ນີ້ບໍ່? ມັນບໍ່ໄດ້ຢຽບຂາດຊັ້ນນະ. ເປີດເລີຍບໍ່? ເປີດເລີຍ. ບິດເລີຍບໍ່? ບິດເລີຍ. ໄປ. ມືເດະບໍ່ລະ? ຈ້ຳໆ ດິ ບິດອີກ. ແທນໆ ດຽວມື້ໜ້າເດີພີ່ນ້ອງ ບ່າວສຸກຈຶ່ງຊິໄປຮັບຄັບ ຊິໃຫ້ບ່າວນ້ອຍກັບອ້າຍດອນເນາະ. ອັນນີ້ປິດແລ້ວບໍ່ນີ້ ຫຼືວ່າຕ້ອງບິດໃຫ້ມັນຈ້ຳ? ບິດຈ້ຳ ແລ້ວກໍໂຍກມັນອອກອີກໜ້ອຍໜຶ່ງ ໂຍກມັນເຂົ້າໄປ ແລ້ວກໍຈຶ່ງຖອດອອກ. ເປັນລົດປີ 2024 ເດີພີ່ນ້ອງ ເປັນເກຍກະປຸກ ຂັບອາດຈະຍາກຢູ່ເນາະ ສຳລັບມືໃໝ່. ຈະເປັນລຸ້ນອີຊູຊູດີແມັກ 2024 ແລ້ວກໍແຊັດບໍ່? ອີ່ຫຍັງ? ມັນຖີບ ມັນຖີບຄົນລະເຮົາເຂົ້າມາ. ຍັງມັນຄືເປັນຮອຍ ຄືເປັນດາດມານີ້. ຂ້ອຍເອົາຜ້າແພນຳມື. ໂອ້ ເປັນສີຈັ່ງຊີ້ ລົດໃໝ່ອີກ ຄອບຄົວ ປະມານນີ້ນະພີ່ນ້ອງ. ມາຣີວິວໃຫ້ເບິ່ງ ມາເບິ່ງກັນພີ່ນ້ອງ. ສ່ວນຫຼາຍຄົນຖາມຫາປ້າຍທະບຽນເນາະພີ່ນ້ອງ ກໍຄືປ້າຍທະບຽນບໍ່ທັນອອກເດີພີ່ນ້ອງ ບໍ່ຮູ້ວ່າຈັກເດືອນ. ເຂົາວ່າຈັກເດືອນໜ້ອຍໆ ຫຼາຍເດືອນຢູ່ບໍ່? ປະມານ 2 ເດືອນ. ປ້າຍທະບຽນເຂົາວ່າຈັກເດືອນ? ປະມານເດືອນໜຶ່ງ ປະມານເດືອນໜຶ່ງ 2 ເດືອນເນາະພີ່ນ້ອງ. ກໍເອົາ ແດງ ສີເຫຼືອງ ຫຍັງປະມານອາທິດສອງອາທິດ. ບ້ານມີລົດແຕ່ເອົາເຂົ້າບ້ານໄມ່ໄດ້. ນີ້ແຫຼະ ຈະຊິຣີວິວອີ່ຫຍັງເນາະ ຂັບລົດບໍ່ເປັນ. ອັນບ່າວສຸກຂັບເປັນຍັງຊິມາຂັບໂຊະຂັບຫຍັງເນາະ. ເອັຟຊີບອກວ່າບ່າວສຸກ ອັນ ໃຫ້ຮຽນຂັບ ໃຫ້ອ້າຍນ້ອງສອນເນາະພີ່ນ້ອງ. ເພິ່ນວ່າອັນນີ້ບໍ່ຫາຈະໄປຈ້າງເຂົາເຈົ້າສອນກໍໄດ້ ເພິ່ນວ່າ. ຄັນບ່າວສຸກຮຽນຂັບ ບ່າວສຸກໜ້າຈະໄດ້ໄປໃຫ້ເຂົາເຈົ້າຈ້າງສອນເນາະ ຫຼືວ່າໄປຮຽນໃນໂຮງຮຽນຫັ້ນແຫຼະ ເພາະວ່າມັນຈັ່ງຊິໄດ້ເປັນຮອບດ້ານພີ່ນ້ອງ ບໍ່ວ່າຊິເປັນການຂັບ ການຖອຍ ການຈອດ ການຫຍັງແດ່ເນາະ ແລະ ກົດລະບຽບຈະລາຈອນຂອງລາວເຮົາ. ສ່ວນເບື້ອງຕົ້ນກະໜ້າຈະລອງຢູ່ ໃຫ້ອ້າຍດອນ ໃຫ້ບ່າວນ້ອຍພາໄປສອນຂັບ ອັນນັ້ນພຸ້ນແຫຼະ. ໜ້າຈະບໍ່ຍາກເດ້ເນາະ ຂັບຊາເລັງກໍເປັນຢູ່ ຂັບລົດໄຖກໍເປັນຢູ່ເນາະ. ຂໍແຕ່ບໍ່ໃຫ້ມັນດັບເທົ່ານັ້ນແຫຼະ. ບ່າວເອກໍຂັບເປັນແດ່ເນາະ. ເປັນ. ບ່າວເອຮຽນຂັບດົນແລ້ວບໍ່? ໂອ້ ເປັນຕັ້ງແຕ່ ປ.4 ປ.5 ປ.4 ປ.5 ບໍ່? ວ່າຂ້ອຍເປັນ ຂ້ອຍໄປຂັບຢູ່ໄທແດ່ເດ້ ຂັບສົ່ງຂອງກໍເລີຍເປັນມາເລີຍ. ມີລົດໃຫຍ່ກໍຂັບໄມ່ເປັນ ເປັນແຕ່ບໍ່ຍາກດອກ. ກໍກິນມື້ອາດໄດ້ກ່ອນ. ແມ່ກັບບ່າວນ້ອຍເພິ່ນອອກໄປຊື້ມາ ໄປນັ່ງຂັບ ກະຈາຍໄປ. ມາ ເອບ່າວລາວ thank you ເອບ່າວລາວຖືກ້ອງໃຫ້ເນາະພີ່ນ້ອງ. ສະບາຍດີເອບ່າວລາວ. ເພິ່ນອອກມາຫຼິ້ນນຳບ່າວນ້ອຍເນາະພີ່ນ້ອງ. ແລະ ລົດຄັນແລກຂອງຄອບຄົວເຮົາ. ມີຄົນຖາມວ່າເປັນໂຟວິນບໍ່? ບໍ່ແມ່ນໂຟວິນເດີພີ່ນ້ອງ. ເປັນລົດແລ່ນສອງລໍ້ ບໍ່ແມ່ນສີ່ລໍ້ ຫຼືວ່າຄັນໂຟວິນເພິ່ນເອີ້ນ 4x4 ເນາະ. ແຕ່ວ່າຣີໂມດມັນບໍ່ໄດ້ເປັນຣີໂມດອັນນັ້ນເນາະ ກະແຈບໍ່ໄດ້ເປັນແບບຣີໂມດເນາະ ເປັນແບບອັນນີ້ເອົາພີ່ນ້ອງ ບໍ່ໄດ້ເປັນແບບຣີໂມດ. ຄັນລຸ້ນໃໝ່ ລຸ້ນອັນນີ້ມັນຊິເປັນແບບອັນນັ້ນ ຣີໂມດແບບໄຮ້ສາຍ ບໍ່ຫາແຕ່ສຽບ. ຕົວນີ້ມັນໜ້າຈະເປັນລຸ້ນຂອງຕົວເກົ່າເນາະ 2023 ມັນກໍເລີຍເປັນແບບສຽບ ຫຼືວ່າມັນຕັ້ງເປັນຂອງມັນບໍ່ພີ່ນ້ອງ? ຜູ້ໃດມີຄວາມຮູ້ເລື່ອງລົດກໍຄອມເມັນບອກແດ່ເດີພີ່ນ້ອງ. ບ່າວສຸກກໍບໍ່ຮູ້ຫຍັງເລີຍ ນີ້ມາຣີວິວໃຫ້ເບິ່ງ. ຜູ້ໃດມີຄວາມຮູ້ກໍຄອມເມັນບອກແດ່ເນາະ. ນີ້ ເອົາ ເບິ່ງປະມານນີ້. ແຂນຂາ ແຂນຂາ ມັນຂູດລົດບໍ່? ຂູດມັນກະນີ້ ໃບໄມ້ໃບຫຍັງມັນກະເປັນທຳມະດາຫັ້ນແຫຼະ ມັນກະຫຼາຍຢູ່ຫັ້ນແຫຼະ ລົດເນາະ ໃໝ່ໆກະຄືຊິເຊັດຢູ່ດອກ ບັດດົນໄປພຸ້ນແຫຼະພີ່ນ້ອງເອີຍ. ລົດໃໝ່ຄັ້ງແລກ. ນີ້ພໍ່ບ່າວສຸກກໍຂັບບໍ່ເປັນເດ້ພີ່ນ້ອງ ບໍ່ເຄີຍມີລົດໃຫຍ່ຈັກເທື່ອ ຄອບຄົວເຮົາ ກໍເລີຍບໍ່ມີໃຜຂັບເປັນ. ຢາກຂັບແລ້ວເນາະ ຂັບບໍ່ເປັນ ອີ່ພໍ່ຄືຊິຢາກຂັບແຮງ ແຕ່ວ່າຂັບບໍ່ເປັນ. ຢາກເປັນແຮງແລ້ວ. ຂັບມັນບໍ່ເປັນ ມັນຍາກ ຢູ່ຈົນຈຳ. ຕົວນີ້ມັນມີກ້ອງຫຼັງກ້ອງຫຍັງໄດ໋ເນາະ ມີອີກບໍ່? ຂັບກໍໄມ່ເປັນນະຄັບພີ່ນ້ອງ ຢາກຂັບກໍຂັບໄມ່ເປັນ ບ່າວສຸກກໍຂັບໄມ່ເປັນ ວັນໜ້າຈັ່ງໄປຝຶກເດີ. ສ່ຳລົດບ່າວນ້ອຍນະ ລົດຄັນນີ້ ເພາະວ່າບໍ່ມີໃຜຂັບເປັນເດ້ ແລະ ບ່າວສຸກກໍຂັບບໍ່ເປັນ ພໍ່ກໍຂັບບໍ່ເປັນ ແຕ່ບ່າວນ້ອຍຂັບເປັນຜູ້ດຽວ ກະສ່ຳລົດບ່າວນ້ອຍເນາະ. ໄດ້ແຕ່ສະຕາດ ຂັບບໍ່ເປັນ. ຈະກໍມາແຍ່ງເນາະ ຈະເຮີຂອງໃໝ່ບໍ່? ເອີຍ ກໍມາ ແຕ່ວ່າເຮີ້ຍ ມາເຮັດອັນນີ້ແດ່ ແລ້ວກໍມາ ມາເຮັດແນວມຸງກັນແດດ. ມາເບິ່ງແດ່ ຂອງໃໝ່ພີ່ນ້ອງເອີຍ. ໄປ ບ່າວສຸກຊິເຂົ້າມາບ້ານກ່ອນພີ່ນ້ອງ ດຽວໄປຫາອອກກຳລັງກາຍກ່ອນ. ບ່າວສຸກຊິກັບແລ້ວລະພີ່ນ້ອງ. ພໍ່ກັບແມ່ເພິ່ນກະອອກມາເຮັດໃຫ້ໃໝ່ ເຮັດທີ່ມຸງຫຼັງຄາ ເຮັດແບບຊົ່ວຄາວເນາະ ບໍ່ໃຫ້ແດດມັນຖືກລົດອັນນັ້ນເນາະພີ່ນ້ອງ. ເພິ່ນອອກມາແລ້ວກະຖາງທາງເຂົ້າແດ່. ສ່ວນບ່າວສຸກກະຊິກັບແລ້ວ. ມີແຕ່ບ່າວນ້ອຍເນາະ ເພິ່ນຢູ່ນີ້ ແລ້ວກະກັບໝູ່ເພິ່ນ ບາງມື້ກະຜູ້ນັ້ນຜູ້ນີ້ມານອນເປັນໝູ່ເນາະພີ່ນ້ອງ ຢູ່ໜ້າ. ບາງມື້ກະອັນນັ້ນ ອາກອຍກັບແລ້ວເນາະ ອາກອຍກັບມື້ນີ້ພໍດີ. ມື້ນັ້ນບ່າວສຸກກໍມານອນມື້ເມົາ ຍັງບໍ່ທັນໄດ້ມານອນແບບເປັນທາງການເດີ້ພີ່ນ້ອງ. ດຽວບັດມີໂອກາດກ່ອນ ຈັ່ງຊິອອກມານອນ. ຊວນກັນກັບສາວຕີບອີ່ຫຍັງຢູ່ວ່າຊິມານອນເປັນໝູ່ບ່າວນ້ອຍພຸ້ນແຫຼະ. ມາແຕ່ອັນນັ້ນພຸ້ນແຫຼະ ມາແຕ່ໄທ ມາແຕ່ທົ່ວນະ ບ່າວສຸກຈະອອກມາ. ຄັນຢູ່ຫຼາຍຄົນກໍເປັນຕາຢູ່ພີ່ນ້ອງ ບ້ານສວນເຮົາງາມ ບັນຍາກາດດີເນາະ. ເອີຍ ຖ້າມາຢູ່ເປັນຄອບຄົວກໍໂອເຄ ຢູ່ຄົນດຽວກໍຢາກເຫງົາແດ່ເນາະ ແນວນີ້. ສ່ວນບ່າວສຸກນີ້ຍັງບໍ່ຮູ້ວ່າປີໃດເນາະ ຊິມີລົດເປັນຂອງຕົວເອງ. ຢາກມີລົດ ຢາກມີບ້ານຢູ່ພີ່ນ້ອງ ເປັນຂອງຕົວເອງສັກຄັ້ງໜຶ່ງ. ຢ່າງໜ້ອຍບໍ່ມີບ້ານກະມີລົດຊະ ມີລົດກ່ອນບໍ ຫຼືມີບ້ານກ່ອນພີ່ນ້ອງ. ຄອມເມັນບອກກັນແດ່ ລະຫວ່າງລົດກັບບ້ານ ບ່າວສຸກຊິເອົາເງິນຢູ່ໃສມາຊື້? ເວົ້າຫຍອກພີ່ນ້ອງ ລະຫວ່າງລົດກັບບ້ານ ຊື້ ເກັບເງິນຊື້ອັນໃດດີກ່ອນພີ່ນ້ອງ? ຄອມເມັນບອກບ່າວສຸກແດ່ເດີ. ສຳລັບຄວາມຄິດແຕ່ລະຄົນເນາະ ບ່າວສຸກຊິເອົາມາພິຈາລະນາເບິ່ງ. ບ່າວສຸກຫັ້ນຕອນນີ້ຫາບໍ່ໄດ້ເດືອດຮ້ອນເລື່ອງບ້ານເລື່ອງທີ່ຢູ່ປານໃດຫັ້ນນະ ແລ້ວກະລົດກະບໍ່ໄດ້ເດືອດຮ້ອນປານໃດ ທັງສອງເນາະ ເພາະວ່າບ່າວສຸກຕອນນີ້ຢູ່ກັບພໍ່ກັບແມ່. ແຕ່ວ່າເວົ້າເລື່ອງໃນອະນາຄົດຫັ້ນນະ ຈັ່ງໃດມັນກະຕ້ອງມີເນາະ ຕ້ອງຫາເງິນມາຊື້ຈັ່ງຊີ້ນະ ຕ້ອງສ້າງໂຕຕົວເອງ. ເພາະວ່າບ້ານທີ່ບ່າວສຸກຢູ່ປັດຈຸບັນຕອນນີ້ຫັ້ນ ນ້ຳມັນຖ້ວມພີ່ນ້ອງ ນ້ຳມັນຖ້ວມ ແລ້ວກະຈັ່ງໃດເຮົາກໍຕ້ອງຍ້າຍຫັ້ນນະ ເພາະວ່າ ໂອ້ ຂໍໂທດ ແຕ່ວ່ານ້ຳມັນຖ້ວມຈັ່ງໃດເຮົາກໍຕ້ອງຍ້າຍເນາະພີ່ນ້ອງ. ເພາະວ່າບ່າວສຸກ ອະນາຄົດບ່າວສຸກໜ້າຈະບໍ່ໄດ້ຢູ່ບ້ານຕັງຫຼາງດອກ ບັດຕໍ່ໄປຫັ້ນນະ ດົນໆພຸ້ນແຫຼະ ກໍບໍ່ຮູ້ວ່າຕອນໃດເນາະ ບັດເຖົ້າບັດແກ່ໄປພຸ້ນແຫຼະ ກໍຕ້ອງມາຫາເຮັດບ້ານຢູ່ຂ້າງນອກຢູ່ດີເນາະ ເພາະວ່າຕົງນັ້ນມັນນ້ຳຖ້ວມ ມັນນ້ຳຖ້ວມ ແລ້ວກໍທາງໄປມັນກໍໄດ້ຂ້າມນ້ຳນະ ມັນບໍ່ສະດວກສະບາຍເນາະພີ່ນ້ອງ. ຕອນນີ້ບ່າວສຸກກໍມາຮອດບ້ານແລ້ວເນາະພີ່ນ້ອງ. ສ່ວນລົດເຮົາກະຈອດໄວ້ຫັ້ນເນາະພີ່ນ້ອງ ຈອດໄວ້ພຸ້ນ. ແລ້ວກະຍາມຢາກໃຊ້ຢາກຫຍັງກະໃຫ້ບ່າວນ້ອຍມາເອົາ ບໍ່ມາຮັບຢູ່ນີ້ຫັ້ນນະ ບໍ່ຍາກເນາະພີ່ນ້ອງ ເລື່ອງການໃຊ້ຫຍັງໃຊ້ງານຫັ້ນນະ. ເພາະວ່າຄັນເຮົາເອົາຂ້າມໄປ ຄັນເອົາຂ້າມໄປຝັ່ງນັ້ນເນາະ ເອົາຂ້າມໄປເຮືອນບ່ອນຫັ້ນກະໃຊ້ບໍ່ໄດ້ຄືເກົ່າເນາະ ກະບໍ່ມີປະໂຫຍດຫຍັງ ເພາະວ່າມັນບໍ່ມີບ່ອນຊິໄປໃສນະພີ່ນ້ອງ ທາງມັນຍາກ ທາງເຊື່ອມຕໍ່ລະຫວ່າງໝູ່ບ້ານມັນຍາກ ແລ້ວກະອັນນັ້ນມັນຕ້ອງໄດ້ຂ້າມນ້ຳຂ້າມຫຍັງຫັ້ນນະພີ່ນ້ອງເອີຍ. ມາຈອດໄວ້ພຸ້ນ ເວລາມີວຽກມີງານຢາກໃຊ້ງານກະຈັ່ງເອົາມາ ບໍ່ຍາກເນາະ. ອັນນີ້ນ້ຳເຊໂດນເນາະພີ່ນ້ອງ. ຫຼາຍຄົນຖາມວ່າບ້ານເຮົາເປັນເກາະບໍ່? ມັນບໍ່ໄດ້ເປັນເກາະເດີພີ່ນ້ອງ ມັນເປັນອີກຝັ່ງໜຶ່ງ ຝັ່ງນັ້ນກໍຝັ່ງໜຶ່ງ ຝັ່ງນີ້ກໍຝັ່ງໜຶ່ງ ເປັນຝັ່ງ. ຄັນເອົາງ່າຍໆ ອະທິບາຍງ່າຍໆ ເຂົ້າໃຈກໍຄື ປຽບທຽບຊະ ຝັ່ງນີ້ເປັນຝັ່ງໄທ ຝັ່ງນັ້ນເປັນຝັ່ງລາວ ຈັ່ງຊີ້ນະພີ່ນ້ອງ ມັນຄົນລະຝັ່ງກັນ ມັນບໍ່ສາມາດອ້ອມໄປໄດ້ເນາະ. ແຕ່ວ່າອ້ອມໄດ້ເວີຍ ແຕ່ວ່າໄກເນາະພີ່ນ້ອງ ອ້ອມໄປແຂວງອື່ນ ຢູ່ສາລະວັນພຸ້ນເນາະພີ່ນ້ອງ ແລ້ວກະຢູ່ໃສ ສຸດປາກເຊພຸ້ນເນາະ. ສ່ວນຂົວຂ້າມແມ່ນ້ຳເຊໂດນກະມີດອກພີ່ນ້ອງ ແຕ່ວ່າມີບ້ານອື່ນ ມີຢູ່ບ້ານດອນແຊ ກະລ່າສຸດເຫັນເພິ່ນກຳລັງເຮັດແລ້ວເນາະ ຢູ່ເມືອງຄົງເຊໂດນ ຂົວຂ້າມແມ່ນ້ຳເຊໂດນ. ເຊິ່ງແຖວນັ້ນເມືອງຄົງເຊໂດນເຫັນເຂົາເຈົ້າເຮັດໃໝ່ ມັນມີຫຼາຍບ້ານເນາະພີ່ນ້ອງ ຫຼາຍບ້ານໃຊ້ງານ ມັນກະຄຸ້ມສຳລັບການເຮັດຫັ້ນນະ. ແຕ່ວ່າບ້ານບ່າວສຸກນີ້ມັນບໍ່ມີເລີຍ ມີແຕ່ບ້ານບ່າວສຸກ ແລ້ວກໍບ້ານອື່ນໆ ເຂົາເຈົ້າກໍໄປທ່ຽວບ່ອນອື່ນຫັ້ນນະ ທ່ຽວບ່ອນນີ້ກໍມີແຕ່ບ້ານບ່າວສຸກ ແລ້ວກໍບ້ານໜອງແຫ້ງ ໜ້ອຍດຽວນະ ຫຼາຍ ຄົນສ່ວນໜ້ອຍໃຊ້. ໄປ ພີ່ນ້ອງເອີຍ ຄລິບນີ້ກໍຊິໄດ້ຂໍອຳລາພາຈາກກັນເດີ ແລ້ວເຈີກັນໃໝ່ຄລິບໜ້າ. ຝາກກົດໄລ ກົດຕິດຕາມເປັນກຳລັງໃຈໃຫ້ຊ່ອງບ່າວສຸກຄົນຍິນດີເດີພີ່ນ້ອງ. ບາຍບາຍ.